ມາ ມື້ນີ້ເຮົາຂໍມາແນະນຳກ່ຽວກັບການຕະຫຼາດມາເກັດຕິງທີ່ແຍບຍົນ ທີ່ເຮັດໃຫ້ລູກຄ້າເຂົ້າໄປໂດຍທີ່ບໍ່ຮູ້ໂຕເນາະ, ນັ້ນກໍຄື Upsell Order. Upsell Order ໝາຍຄວາມວ່າ ສິນຄ້າທີ່ວ່າລູກຄ້າສົມມຸດວ່າເລືອກ MacBook ມາ, ເຂົ້າມາເບິ່ງ MacBook ໂອ້ ບາງເທື່ອລາວອາດຈະມັກຕົວນີ້ You may also like this ອັນນີ້ເອີ້ນວ່າ Upsell Order. ແລ້ວບາດນີ້ອີກອັນທີສອງເຮົາຊິມາແນະນຳ ນັ້ນກໍຄື Cross Sell Order. ຫຼັງທີ່ລາວເລືອກ MacBook ມາແລ້ວ ລາວເຂົ້າຂັ້ນຕອນຊຳລະເງິນ. ປົກກະຕິລະຫ້ອງນີ້ມັນຈະບໍ່ມີເນາະ, ມັນຈະມີໃຫ້ກົດຈ່າຍເງິນທຳມະດາ. ແຕ່ວ່າເຮົາເພີ່ມຫ້ອງນີ້ເຂົ້າມາເນາະ ເພື່ອໃຫ້ວ່າເວລາລູກຄ້າຊື້ແລ້ວ ເຂົ້າມານີ້ເພື່ອຍົວະໃຫ້ລູກຄ້າຊື້ຢູ່ໃນນີ້. ຈາກສິນຄ້າ 1,880,000 ເນາະ, ເຮົາມາເພີ່ມ Xiaomi Tablet Big Bag ນີ້ເບິ່ງ ນີ້ເນາະ, ແລ້ວກໍ 1,889,000 ເນາະ, ແທັບເລັດນີ້ ເອີ້ນວ່າເຮົາຈະເພີ່ມດຶງຍອດຂາຍທັງກ່ອນລູກຄ້າຊຳລະ ແລະກະກະກຽມຊຳລະເນາະ. ເຮົາຈະມາເບິ່ງການຕັ້ງຄ່າວ່າເຮົາເຮັດແນວໃດເນາະ. ກ່ອນອື່ນໝົດ ເຮົາເລີ່ມແອັດສິນຄ້າ ຫຼືເຮົາແກ້ໄຂສິນຄ້າ, ນັ້ນກໍຄືເຂົ້າມາ Dashboard WooCommerce Product ເນາະ, Add New Product. ຢ່າງເຊັ່ນວ່າເຮົາແອັດ MacBook ນີ້ເນາະ, ເຮົາກໍເພີ່ມເນື້ອໃນຂອງ MacBook ເຂົ້າໄປ, ເພີ່ມຮູບເຂົ້າໄປ ແລ້ວກໍເພີ່ມລາຄາໃສ່ 600,000 Sale Price 500,000 ເນາະ. Link Product ນີ້ ໃນ Link Product ນີ້ເອີ້ນວ່າ Upsell Order ທີ່ວ່າເຮົາຈົງໃຈໃຫ້ລູກຄ້າເຫັນນີ້ ອັນແທັບເລັດນີ້ ແທັບນີ້ ເຮົາເອົາມາໃສ່ນີ້ ເຮົາ Galaxy Tab S ມັນກໍຂຶ້ນອັນດຽວເນາະ. ອັນ Cross Sell Order Pencil ນີ້ ເຮົາກໍໃຫ້ມັນຂຶ້ນມາອັນດຽວເນາະ. Xiaomi Big Tablet Orange ນີ້ເນາະ, ເຮົາກໍກົດອັບເດດ. ຫຼັງຈາກເຮົາກົດອັບເດດສຳເລັດແລ້ວ ເຮົາກໍເຂົ້າມາເບິ່ງ View Product ເພື່ອມາເບິ່ງສິນຄ້າວ່າມັນມີການອັບເດດຄືແນວໃດ. ລູກຄ້າເຂົ້າມາເບິ່ງ MacBook ເນາະ ລາຄາ 500,000 ເລື່ອນລົງມາເຂົາກໍອ່ານນີ້ You also may like this ນີ້ເດ ມັນກໍຂຶ້ນມາໃຫ້ເຂົາເລືອກ ວ່າບາງເທື່ອເຂົາເຈົ້າອາດຈະເລືອກ ຫຼືຫຼັງຈາກເຂົາອາດຈະເລືອກແລ້ວ ເຮົາເຂົ້າມາເຂົ້າ Cross Sell Order ເອົາຕົວນີ້ໃສ່ເບິ່ງ ເລືອກເຂົາເຈົ້າກ່ອນ ເຂົາຈ່າຍເງິນ ເອົາຕົວນີ້ໃສ່ນຳຕື່ມກໍໄດ້. ນີ້ກໍເອີ້ນວ່າເປັນ Marketing ເພີ່ມຍອດຂາຍໃຫ້ແກ່ເວັບໄຊຂອງເຮົາ ແລ້ວກໍສຳເລັດໃນມື້ນີ້ແລ້ວ. ຂໍລາກ່ອນ, ນອນຫຼັບຝັນດີ, ແລ້ວພົບກັນໃໝ່ມື້ອື່ນ.